ວັນລະນຶກເຖິງເຈົ້າຊີວິດຮຸ່ງຂອງປະຊາຊົນຫວຽດນາມ. ຊຸມມື້ທີ່ຜ່ານມາ, ກ່ອນຮອດວັນຄົບຮອບເສຍຊີວິດຂອງເຈົ້າຊີວິດຮຸ່ງ, ເຊິ່ງເປັນບັນພະບຸລຸດຜູ້ອາດຫານປົກປັກຮັກສາ ແລະ ສ້າງສາປະເທດຫວຽດນາມໃນເມື່ອກ່ອນ, ໃນວັນທີ 10 ເດືອນ 3 ຕາມປະຕິທິນສະເພາະຂອງສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງກົງກັບມື້ວັນທີ 7 ເມສາ ປີ 2025 ກໍໄດ້ມີປະຊາຊົນຫຼາຍໝື່ນຄົນເດີນທາງໄປເຮັດບຸນຂໍພອນຢູ່ວັດຮ່ອງຮອຍປະຫວັດສາດເດນຮຸ່ງ ແຂວງຟູທອກ. ນັບຕັ້ງແຕ່ເຊົ້າໆ ໄດ້ມີຝູງຊົນຈຳນວນຫຼາຍລຽນກັນເປັນແຖວມຸ່ງໜ້າເຂົ້າສູ່ວັດ, ເຊິ່ງເຫດການດັ່ງກ່າວນີ້ໄດ້ກາຍເປັນວັດທະນະທຳແນວຄິດຈິດໃຈອັນພິເສດຂອງທົ່ວເຊື້ອຊາດຫວຽດນາມ, ເພື່ອສະແດງເຖິງຄວາມຮູ້ບຸນຄຸນຕໍ່ບັນພະບຸລຸດຂອງຕົນ, ພ້ອມທັງເປັນວັດທະນະທຳອັນສັກສິດ ນອນຢູ່ໃນແນວຄິດຈິດໃຈປະຊາຊົນທຸກໆຄົນ. ປະຊາຊົນຫຼາຍຄົນທີ່ເດີນທາງມາກາບໄຫວ້ເຈົ້າຊີວິດຮຸ່ງກ່າວວ່າ, ແຕ່ລະປີເມື່ອໃກ້ຮອດວັນຄົບຮອບວັນເສຍຊີວິດຂອງເຈົ້າຊີວິດຮຸ່ງ, ພວກຂ້າພະເຈົ້າກໍໄດ້ຊັບຊ້ອນເວລາເດີນທາງມາວັດເດນຮຸ່ງ, ຍ້ອນສະຖານທີ່ແຫ່ງນີ້ຖືວ່າເປັນແຫຼ່ງກຳເນີດຂອງພໍ່ແມ່ປູ່ຍ່າຕາຍາຍຂອງເຮົາ ແລະ ໃນແຕ່ລະຄັ້ງໄດ້ມາສະຖານທີ່ແຫ່ງນີ້ ລ້ວນແຕ່ມີຄົນຈຳນວນຫຼວງຫຼາຍ ແລະ ມີຄວາມມ່ວນຊື່ນຈິດໃຈ. ແມ່ເຖົ້າ ໂອນ ທິລານ ເດີນທາງມາແຕ່ແຂວງໄຫງຽນ ໄດ້ກ່າວວ່າ, ຂ້າພະເຈົ້າປີນີ້ມີອາຍຸເກືອບ 80 ປີແລ້ວ, ແຕ່ກໍຍັງຢາກເດີນທາງມາເດນຮຸ່ງ ເພື່ອຈູດທູບຖວາຍເຖິງບັນພະບຸລຸດຂອງຊາດ. ຄວາມເຊື່ອໄຫວ້ບູຊາເຈົ້າຊີວິດຮຸ່ງຂອງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຮັບການຮັບຮອງເປັນມໍລະດົກວັດທະນະທຳທີ່ບໍ່ມີຕົວຕົນຂອງມວນມະນຸດ ຈາກອົງການຢູເນສໂກ ນັບຕັ້ງແຕ່ປີ 2012 ແລະ ໄດ້ຖືເອົາຮີດຄອງປະເພນີບູຊາເຖິງບັນພະບຸລຸດ ບໍ່ແມ່ນສະເພາະຂອງຄົນຫວຽດນາມ, ແຕ່ຍັງເປັນທົ່ວທັງເຊື້ອຊາດຫວຽດນາມ, ບູຊາຮ່ວມກັບບັນພະບຸລຸດໜຶ່ງດຽວ ແລະ ໄດ້ກາຍເປັນວັດທະນະທຳສະເພາະຂອງຄົນຫວຽດນາມ. ເມື່ອຮອດໂອກາດດັ່ງກ່າວນີ້, ທຸກໆຄົນ, ທຸກໆຄອບຄົວ ລ້ວນແຕ່ຈູດທູບທຽນເພື່ອລະນຶກເຖິງບັນພະບຸລຸດປູ່ຍ່າຕາຍາຍ, ຂໍພອນໃຫ້ຫວຽດນາມມີຄວາມຢູ່ເຢັນເປັນສຸກຕະຫຼອດກາລະນານ.